ຂ້າພະເຈົ້າກໍປ່າວຂ່າວວ່າໂຕນແລ້ວ. ທີ່ຈິງບໍ່ໄດ້ໂຕນພີ່ນ້ອງ, ເມືອຢູ່ບ້ານ 5 ເດືອນ 6 ເດືອນ. ເມືອຢູ່ບ້ານກໍໄປເຮັດໄຮ່ເຮັດນາ ລີ້ຢູ່ບ້ານຫັ້ນແຫຼະ, ລີ້ຢູ່ບ້ານຫັ້ນ 5-6 ເດືອນ. ເດືອນ 12 ມາກໍເອົາເຂົ້າຂຶ້ນເລົ້າລຽບຮ້ອຍ, ກ່ຽວເຂົ້າ ຟາດເຂົ້າ ເອົາເຂົ້າຂຶ້ນເລົ້າ ແລ້ວກໍຕຽມໂຕນ. ຂ້າພະເຈົ້າໂຕນເດືອນ 12 ວັນທີ 27 ຂ້າມບ້ານດອນຂຽວ, ຂ້າມໃສ່ດອນປາແດກນັ້ນແຫຼະ. ມາຖືກຈັບຂັງຢູ່ຄຸກທາດພະນົມ ທີ່ຂ້າພະເຈົ້າໄປເບິ່ງນັ້ນແຫຼະພີ່ນ້ອງ. ຕໍ່ມາ 1981 ຂ້າພະເຈົ້າກໍຕັດສິນໃຈເຂົ້າສູນນາໂພ ແລະ ສູນທີ່ຂ້າພະເຈົ້າຖ່າຍທຳມານັ້ນແຫຼະພີ່ນ້ອງ. ອັນນີ້ແຫຼະພີ່ນ້ອງ ມັນຈະບໍ່ລືມໄດ້ຕະຫຼອດຊີວິດ ຄວາມຂົມຂື່ນອັນນີ້ ລະບອບອັນນີ້ທີ່ມັນເຮັດໃຫ້ລາວທັງປະເທດ ແລະ ມັນບໍ່ເປັນແຕ່ຂ້າພະເຈົ້າໃດ໋ ບາດນີ້ນະ, ຄົນລາວທຸກຄົນໄດ້ຮັບຜົນກະທົບອັນນີ້. ໂຕນຂ້າມນ້ຳຂອງ ທຸກມື້ທຸກຄືນ ສຽງປືນດັງນອງສະໜັ່ນຢູ່ຕະຫຼອດເວລາ ຕັ້ງແຕ່ 75 ຫາ 1979 ທ້າຍປີນີ້ ຍັງສຽງປືນນອງສະໜັ່ນຢູ່. ສົບໄຫຼນ້ຳຂອງນັ້ນນັບບໍ່ຖ້ວນ ຄົນຕາຍ ຈັກມົ້ງຈັກລາວ ຕາຍຫຼາຍແທ້ແມ່ນພີ່ນ້ອງມົ້ງ ລາວມົ້ງພີ່ນ້ອງ. ເປັນຫຍັງ? ເຂົາເຈົ້າບໍ່ຈັກພື້ນທີ່ ແລະ ເຂົາເຈົ້າຂ້າມເປັນຝູງ ຂ້າມເຮືອກໍໄດ້ ລອຍນ້ຳລອຍໃນກໍບໍ່ເປັນ ຄົນພວກນີ້ນະ. ຊິລອດມາກໍທັງຍາກ ລາງເທື່ອຈ້າງມາແລ້ວເຂົາຂວ້ຳເຮືອກໍມີ ຜູ້ລອດກໍມີ ເຂົາກໍໄດ້. ນັ້ນນະ ຈັງຫວະທີ່ເຂົາລອດໄປໄດ້ນະ ແມ່ນແຖວປາກຊົມພຸ້ນເຂົ້າໄປ ເຂົ້າໄປຕາມສາຍຂອງເຂົາ. ແຕ່ມາຂ້າມວຽງຈັນ ຂ້າມໝູ່ນີ້ບໍ່ຢາກລອດພີ່ນ້ອງ. ປາກຊັນນີ້ເຂົາມາຕັ້ງແຄ້ມຢູ່ຫັ້ນ. ກ່ອນຂ້າພະເຈົ້າຊິໂຕນມານີ້ ຂ້າພະເຈົ້າເຫັນພີ່ນ້ອງມົ້ງມາເປັນອົບພະຍົບຢູ່ຫັ້ນ 5,000 ຄົນຢູ່ປາກຊັນນັ້ນ. ຂ້າພະເຈົ້າໄປຈອດລົດຂະບວນຢູ່ຫັ້ນ ງົງ ເປັນຫຍັງຈັ່ງມີອົບພະຍົບໃນແຜ່ນດິນເຮົາ? ພວກທະຫານມັນວ່າຈັ່ງໃດ? ສະຫາຍຮູ້ບໍ່? ອັນນີ້ພວກອົບພະຍົບທີ່ວ່າຢາກໄປນຳປະຕິການ ພວກເຮົາເອົາມັນມາຂັງໄວ້ນີ້ວ່າຊັ້ນ. ແລະ ໃນປາກຊັນ ໃນນ້ຳກະດິງຕ່າງໆ ມີແຕ່ແກວເປັນຄຸມໄປ ເປັນຈຸດ ເປັນຈຸດ ເປັນຈຸດ. ຂ້າພະເຈົ້າຈຶ່ງຮູ້ຈັກວ່າປະເທດລາວມັນບໍ່ແມ່ນປະເທດລາວແລ້ວ, ອັນນີ້ມັນເປັນປະເທດແກວແລ້ວ. ພວກຄອມມິວນິດ ພວກຮຸນເຊີດທີ່ເວົ້າພາສາຂະມຸນີ້ນະ, ພວກນີ້ມັນເປັນເຄື່ອງມືຂອງເຂົາໃດ໋ນີ້ເດ້. ເວົ້າແລ້ວພວກນີ້ເຂົາບໍ່ໄດ້ມີຄວາມຮູ້ຄວາມຫຼັກເດ້, ເຂົາກໍເວົ້າຕາມໃຈເຂົາເດ້. ເຂົາເຫັນເຮົານີ້ ເຂົາຖືວ່າເຮົາເປັນປະຕິການເດ້ພີ່ນ້ອງ, ໃນສາຍຕາເຂົານະ ເປັນສັດຕູເດ້. ເຫັນບໍ່? ແບບດຽວກັບຂະເໝນ, ຂະເໝນຂອງພວກພົນປົດນີ້ ເຫັນພວກຢູ່ໃນເມືອງນີ້ເປັນສັດຕູເດ້. ມືຂາວກໍບໍ່ໄດ້, ໃສ່ແວ່ນຕາກໍບໍ່ໄດ້, ເອົາໄປຂ້າໝົດ. ມັນຈຶ່ງຕາຍຮອດ 3 ລ້ານນະ. ແມ່ນປໍລະປັກແບບນີ້ພີ່ນ້ອງ. ລາວແດງກັບຂະເໝນແດງນັ້ນ ມາແບບດຽວກັນເບື້ອງຕົ້ນ, ແຕ່ນານໄປແລ້ວ ນານາຊາດບີບບັງຄັບ, ລາວແດງຈັ່ງຄ່ອຍຄາຍອອກ, ຄາຍອອກ, ປ່ຽນໄປ. ແລ້ວພວກປັນຍາຊົນທີ່ຢູ່ນຳລາວແດງນັ້ນ ມັນກໍມີຫຍັງ ມີບຸນຕຽມ ພິດສະໄໝ, ສຸບັນ ສິລິທິລາດ, ແລ້ວກໍມັນຍັງມີພວກນັກສຶກສາປັນຍາຊົນລຸ້ນອ້າຍຂອງຂ້າພະເຈົ້ານີ້ ແລະ ມັນກໍຍັງມີສຸລິ ນັນທະວົງ, ມັນຍັງມີອີກຫຼາຍຄົນທີ່ໄປຊັບຊ້ອນຢູ່ນຳເຂົານັ້ນ. ມັນພໍເຟຣນເນ ພໍຢັບຢັ້ງຄວາມຮຸນແຮງຫັ້ນໜ້ອຍໜຶ່ງເທົ່ານັ້ນ, ແຕ່ກໍເປັນເຄື່ອງມືຢູ່ດີ ເພາະສອນວິຊາໃຫ້ເຂົາ, ໃຫ້ເຂົາມາກຳອຳນາດເທົ່າທຸກມື້ນີ້ ກໍມາຈາກພວກໝາອັນນັ້ນແຫຼະ ພີ່ນ້ອງ. ເຫັນບໍ່? ຮັບໃຊ້ເຂົາ. ມັນຈັ່ງເປັນບ້ານເປັນເມືອງໂລເລຄືຄູ່ມື້ນີ້ ພີ່ນ້ອງ. ຄຳວ່າປົດປ່ອຍນັ້ນ ບໍ່ມີຄວາມໝາຍພີ່ນ້ອງ. ມັນບໍ່ມີຄວາມໝາຍໃນສາຍຕາທີ່ວ່ານັກປະຊາທິປະໄຕ ຫຼື ຕ້ອງການເປັນປະຊາທິປະໄຕ, ບໍ່ມີຄວາມໝາຍ. ລົ້ມອຳນາດເກົ່າ ກໍເພື່ອສ້າງອຳນາດຜະເດັດການໃໝ່ ແລະ ກໍເພື່ອເອົາເປັນຫົວເມືອງຂຶ້ນຂອງແກວ, ເພື່ອໃຫ້ເຈັກໃຫ້ຈີນມາມີບົດບາດ ມີກົດຂີ່ຂົ່ມເຫງຄົນລາວ, ເພື່ອໃຫ້ຣັດເຊຍນັ້ນກິນຫົວລາວໄປຕະຫຼອດ. ເປັນເຄື່ອງມືເຂົາໄປຕະຫຼອດ. ເຫັນບໍ່? ຕອນສົງຄາມຢູເຄຣນ ພວກທະຫານ ພວກນັກການເມືອງລາວປະກາດຊິໄປຊ່ອຍຣັດເຊຍ. ດີມັນບໍ່ສົ່ງໄປ, ຄັນມັນສົ່ງໄປຕາຍດັບເບິດພີ່ນ້ອງ. ຄືຊິບໍ່ເຫຼືອຈັກກອງຮ້ອຍ. ຂ້າພະເຈົ້ານົບຢາກໃຫ້ມັນໄປ, ແຕ່ມັນບໍ່ໄປ ເພາະມັນບໍ່ມີວິທີສົ່ງໄປ. ຄູ່ມື້ນີ້ຣັດເຊຍບໍ່ມີທະຫານແລ້ວ, ໄປເກນເອົາອາຟຣິກາ ໄປເກນເອົາເຕີພື ໄປແທ້ແມ້ ໃຜຢາກໄປ ໄປເປັນວັກເນີນີ້ແມ້ ບັກໃດຢາກໄດ້ເງິນ ເຫັນບໍ່? ຢາກໃຫ້ບັກດັອກເຕີໄມ້ດົມມັນໄປ ສົ່ງລູກມັນໄປເດີ ໄມ້ດົມເດີ ໄປຕາຍຢູ່ຢູເຄຣນນະ ຫຼືວ່າສົ່ງລູກບັກທອງລຸນກໍໄດ້ ບັກທອງລຸຍກໍໄດ້ ສົ່ງລູກບັກພັນຂ້ອຍກໍໄດ້ ໄປຊ່ອຍປູຕິນແດ່ ນາຍສູເດ້ ໄປແມ້ ໄປດູ ມັນຊິເປັນຈັ່ງໃດ ມັນຊິຍິງແຂ້ວກວ່າຈ່ອຍແຫຼະສູ. ອັນນີ້ແຫຼະພີ່ນ້ອງ ຄວາມຈິງມັນຄືຄວາມຈິງ ສັດຈັງເວອະມະຕະວາຈາ ພີ່ນ້ອງ. ການຕົວະ ການຫຼາຍ ການຍຸຍົງປຸກປັ່ນໃຫ້ທຳລາຍປະເທດນີ້ ມາຈາກຄວາມຄິດຂອງພວກຜະເດັດການຄອມມິວນິດ ພີ່ນ້ອງ. ລາວກັບລາວກໍເລີຍຜິດກັນ ແບ່ງກັນເປັນຫຼາຍພັກຫຼາຍຝ່າຍ. ພວກທີ່ເຄີຍເຂົ້າໄປເປັນຄອມມິວນິດ ເຂົ້າໄປຊ່ວຍໃຊ້ຄອມມິວນິດ ໜີໄປຕ່າງປະເທດ ໄປຮອດພຸ້ນແລ້ວກໍຍັງໂງ່ຄືນມາຊ່ອຍເຂົາຢູ່ກໍມີບາງຄົນ ເຫັນບໍ່? ບາງຄົນກໍຍັງວ່າຂັດແຍ່ງກັນຢູ່ພຸ້ນອີກ ພີ່ນ້ອງ. ມັນຕາຍບໍ່ຫຼາບ ລາວນີ້ນະ ມັນບໍ່ຈື່ ມັນບໍ່ຈຳ ພີ່ນ້ອງ. ມັນເປັນເວນເປັນກຳຂອງຊາດຂອງແຜ່ນດິນ. ເຫັນແລ້ວກໍເບື່ອລະອາ ພີ່ນ້ອງ. ຂ້າພະເຈົ້ານີ້ເຫັນກັບຕາກໍຊິເບື່ອແຮງນະ ມັນບໍ່ຄືຜູ້ອື່ນ ເພາະວ່າໄດ້ເຫັນໄດ້ຢູ່ ໄດ້ປະຈັກ. ອັນພວກມັນບໍ່ເຫັນນັ້ນ ມັນຢູ່ແຕ່ໃນວຽງຈັນ ແລ້ວມັນເອົາພວກນີ້ເຂົ້າມາ ແລ້ວມັນໜີໄປນຳຫັ້ນນະ ໜີໄປຢູ່ອາເມລິກາ ມັນບໍ່ເຫັນອັນນັ້ນ. ແຕ່ຂ້າພະເຈົ້ານີ້ມັນຢູ່ເດຊັ້ນ ມັນຈັ່ງເຫັນ ເຫັນພຶດຕິກຳ ເຫັນການກະທຳ ເຫັນຄວາມໂຫດຫ້ຽມປ່າເຖື່ອນ ເຫັນໝົດເລີຍພີ່ນ້ອງ. ມັນເຂັ່ນຂ້າຮາວີຈັ່ງໃດເຫັນໝົດ. ຮັບບໍ່ໄດ້ ຂ້າພະເຈົ້າຮັບບໍ່ໄດ້ພວກນີ້ນະ. ຂ້າພະເຈົ້າວ່າພວກນີ້ມັນປີສາດເທົ່ານັ້ນ. ແມ່ນມັນຊິຢູ່ໃນຜູ້ນຳກໍຕາມ ມັນຊິເປັນຫຍັງກະຢ່າ ເມື່ອໃດມັນບໍ່ເປີດປະເທດເປັນປະຊາທິປະໄຕນະ ແລະກໍມັນກິນນ້ຳສາບານຢູ່ວັດອົງຕື້ແລ້ວ ມັນບໍ່ໄດ້ປະຕິບັດຄຳສັນຍາສາບານນັ້ນຈັກດີ້ພີ່ນ້ອງ. ເຈົ້ານາຍລາວຝ່າຍວຽງຈັນນີ້ເຊື່ອຕາຍໃຈ. ສຸວັນນະພູມາກໍກິນນ້ຳເກັກລົງໄປ ແລ້ວກໍເອົານ້ຳລູບຫົວອີກ. ເອີຍ ບັກໂງ່ມຶງເອີຍ ຈັ່ງແມ່ນມຶງໂງ່ ບັກຫ່າມຶງເອີຍ ເປັນນາຍົກລ້າໆ ແຕ່ບໍ່ຄິດບໍ່ອ່ານຫຍັງເບິດ ພີ່ນ້ອງ. ນາຍທະຫານນີ້ ຂ້າພະເຈົ້າກໍອີ່ຕົນຢູ່ດອກ. ນາຍທະຫານບາງຄົນເຂົາເຈົ້າກໍເກັ່ງແທ້ ສູ້ລົບແທ້ ແຕ່ວ່າແມ່ນໃຫຍ່ແທ້ໆ ພັດບໍ່ໄດ້ສູ້ລົບອີ່ຫຍັງພີ່ນ້ອງ ມີແຕ່ໂຫດຫ້ຽມຊື່ໆ. ແຕ່ວ່າທະຫານລາວນີ້ສູ້ລົບເກັ່ງເດ້ພີ່ນ້ອງ. ບັ້ນລົບຕ່າງໆ ຖ້າວ່າລົບກັນແທ້ໆນີ້ນະ ຕົວຕໍ່ຕົວນີ້ ລາວນີ້ບໍ່ໄດ້ຖອຍໃດ໋ພີ່ນ້ອງ. ຂ້າພະເຈົ້າເຫັນບັ້ນລົບທົ່ງໄຫຫີນ ບ່ອນພໍ່ຂ້າພະເຈົ້າລົບນີ້ນະ ທະຫານລາວໜ້ອຍດຽວພີ່ນ້ອງ ສູ້ບໍ່ຢາດບໍ່ຢຸດເດ້ພີ່ນ້ອງເດ້. ເຫັນບໍ່? ປືນກະມີພີສັງ ປືນຄາຣາບິນ FM ທີ່ມີນະ ບາຊູກາ ຄໍ 60 ປືນ 105 ເທົ່ານັ້ນແຫຼະ ອັນມີນະ. M16 ນີ້ກະຫາກະໄດ້ມາຫວ່າງໃດ ມັນບໍ່ໄດ້ມີກອງທັບພໍຊິເຂັ້ມແຂງຫຍັງກະດັກກະເດຍ. ແຕ່ວ່າທະຫານທິມນັ້ນມີ ແຕ່ມັນບໍ່ແມ່ນທະຫານອາຊີບ ແມ່ນທະຫານຮັບຈ້າງ. ຜູ້ເກັ່ງກໍມີທະຫານທິມກໍໄດ້ ເພາະໄປຈາກກອງທັບອາສາສະໝັກໄປ ແຕ່ມັນບໍ່ໄດ້ກຳລັງທີ່ມາດຕະຖານ. ລາງເທື່ອຕີຊະນະແລ້ວ ສຸວັນນະພູມາກໍບອກໃຫ້ເຊົາໃຫ້ຖອຍ ຄືດັ່ງປົດປ່ອຍແຂວງສະຫວັນນະເຂດນີ້ ຕີເອົາເມືອງພີນ ຍຶດເອົາເຊໂປນນີ້ນະ ຍຶດໄປຮອດເທິງພຸ້ນ ຕີຊ່ອຍກັບຫວຽດນາມໃຕ້. ສຸວັນນະພູມາວ່າສັ່ງຖອຍຊະ ຫວຽດນາມໃຕ້ມັນກໍເສຍແຫຼະ ເຫັນບໍ່ພີ່ນ້ອງ? ອັນນີ້ເຮົາກໍຮູ້ຈັກວ່າ ຍ້ອນສຸວັນນະພູມານັ້ນອ່ຽວກັບສຸພັນນະວົງ ພີ່ນ້ອງ ເຊື່ອນ້ອງຊາຍຕົວເອງວ່າປ່ຽນແປງແລ້ວ ສອງຄົນນີ້ຊິໄດ້ກຳອຳນາດ ຊິລົ້ມລ້າງພະເຈົ້າມະຫາຊີວິດ ເພິ່ນຊິຂຶ້ນເປັນເຈົ້າຊີວິດແທນກໍບໍ່ຮູ້ແຫຼະ. ສຸດທ້າຍພີ່ນ້ອງ ພໍ່ກໍຕາຍໄປ ສຸວັນນະພູມາ ມັງຄະລະກັບປັນຍາກໍມາຢູ່ຝຣັ່ງເສດ ລູກຫຼານກໍພາກັນແຕກມາຢູ່ຝຣັ່ງເສດ ກໍບໍ່ເຫັນເຮັດຫຍັງເດ້ພວກນີ້ນະ ບໍ່ມີເຄື່ອນໄຫວຫຍັງ ບໍ່ມີຊ່ອຍຜູ້ໃດ ບໍ່ມີເປີດກວ້າງ ບໍ່ມີໃຈກວ້າງອີ່ຫຍັງ ແມ່ນລູກຫຼານ ຫຼານແມ່ນເຫຼັນ ກໍບໍ່ມີຜູ້ໃດມາຕໍ່ສູ້ ແລະແມ່ນບັກ ກ ບັກ ຂ ຄືພວກເຮົານີ້ອອກມາຕໍ່ສູ້ພີ່ນ້ອງ ມັນໜ້າງຶດໃດ໋. ເຮົານີ້ບໍ່ມີພື້ນຖານການເມືອງ ບໍ່ມີພື້ນຖານເສດຖະກິດ ບໍ່ມີເສັ້ນມີສາຍອີ່ຫຍັງ ແມ່ນຄົນບ້ານນອກບ້ານນາ ແຕ່ໄດ້ຮັບຜົນກະທົບ ແຕ່ເຮົາມາຕໍ່ສູ້ ແລະພວກມັນນະ ສະເຫວີຍສຸກມາຕະຫຼອດຊີວິດທີ່ພວກມັນເກີດຂຶ້ນມາ ມັນບໍ່ເຫັນເຮັດຫຍັງພີ່ນ້ອງ. ບໍ່ເຫັນເໜັງຕີງຫຍັງ. ນັບຕັ້ງແຕ່ພໍ່ເຖິງລູກເຖິງຫຼານເຖິງເຫຼນ ມັນກໍບໍ່ເຮັດຫຍັງ ເຊີຍ. ບໍ່ເຫັນມັນສືບເຊື້ອແທນແນວອີ່ຫຍັງ ບໍ່ເຫັນມັນເວົ້າເລື່ອງບ້ານເລື່ອງເມືອງອີ່ຫຍັງ. ແຕ່ພວກມັນເຄີຍສະເຫວີຍສຸກເດ້ພີ່ນ້ອງ ເຫັນບໍ່? ມັນໄປທຸກໄດ້ຍາກຄືເຮົາເດ້. ອັນນີ້ແຫຼະພີ່ນ້ອງ ຂ້າພະເຈົ້າຢາກໃຫ້ພວກທ່ານເຂົ້າໃຈ. ລູກເຈົ້າລູກນາຍກໍບໍ່ເຫັນຜູ້ໃດມາອອກໜ້າອອກຕານຳພາຕໍ່ສູ້ ຊິເປັນຫຼັກເປັນແຫຼ່ງ. ລວມໄປຮອດລູກຫຼານເຈົ້າຊີວິດພຸ້ນແຫຼະ. ຫຼາຍຄົນກໍຄິດວ່າ ສະເດັດເຈົ້າສຸລິວົງສະຫວ່າງ ຜູ້ໃດກໍຍົກຍໍປໍປັ້ນ ລວມທັງຂ້າພະເຈົ້າເອງໄປຍົກຍໍປໍປັ້ນ. ສຸດທ້າຍກໍບໍ່ເປັນຫລຸຍເປັນແກດອີ່ສັງ ບໍ່ເອົາຫຍັງໝົດ. ເຫັນບໍ່? ຖອຍໄປຕິກໆ ແທນທີ່ຊິເຄື່ອນໄຫວ ຮຽກຮ້ອງຄວາມເປັນທຳ ຂໍຮ້ອງໂລກ ຂໍຮ້ອງນານາຊາດໃຫ້ເຂົາແກ້ໄຂບັນຫາລາວ ປ່ຽນແປງເປັນປະຊາທິປະໄຕ ເປັນເອກະລາດ. ບໍ່ ເຊີຍ ບໍ່ຍອມເສຍສະຫຼະ ບໍ່ອອກເຫື່ອເທແຮງ ແລ້ວມັນຊິເກີດບໍ່ລະ? ມັນກໍບໍ່ເກີດ. ໄປກັກໂຕໄວ້ ອ້າຍນ້ອງຊາຍບາດນີ້ ຜູ້ນ້ອງຊາຍ ກໍວ່າຄົນໜ້າຕາຄືພໍ່ຄືປູ່ ຊິຊົງເຈົ້າຊົງນາຍ ເຮົາຕິດຕໍ່ຫາຊິໃຫ້ພົວພັນໃນຕໍ່ສູ້ແກ້ໄຂບັນຫາການເມືອງ ມິດຊອຍມ້ອຍປານຫອຍໄຂ່. ອັນນີ້ຫວາມັນຊິໄປເປັນເຈົ້າເປັນນາຍ ອັນນີ້ຫວາມັນຊິໄປເປັນເຈົ້າແຜ່ນດິນໄດ້ ຊິໄປເອົາບ້ານເອົາເມືອງໄດ້ ບໍ່ເປັນພີ່ນ້ອງ. ເຈົ້າຊິເກີດມາເປັນເຊື້ອຫຍັງກໍຕາມ ຖ້າເຈົ້າບໍ່ເຮັດນະ ໝົດພີ່ນ້ອງ. ອັນນີ້ແລ້ວມັນໜ້າງຶດນີ້ ເຮົາຫວັງທີ່ສຸດ ຂ້າພະເຈົ້ານີ້ສຸດແຫຼະ ຫວັງວ່າຢາກໃຫ້ມີຜູ້ນຳ ຢາກໃຫ້ມີລູກຫຼານຜູ້ໃຫຍ່ ຢາກໃຫ້ມີເຊື້ອພະວົງ ຢາກມີກຽດສັກສີ ເພາະເຮົາສ້າງເອົາບໍ່ໄດ້ເດ້ ເລື່ອງບາລະມີນີ້ນະພີ່ນ້ອງ. ເຮົາເກີດມາບໍ່ມີບາລະມີຢູ່ແລ້ວ ເຮົາເປັນນັກສູ້ກໍຈິງ ແຕ່ເຮົາບໍ່ມີບາລະມີ ສ້າງແທບຕາຍມັນກໍບໍ່ໄດ້. ເຂົາຫັ້ນເຂົາເກີດມາເປັນເຊື້ອ ຄັນເຂົາເຄື່ອນໄຫວໜ້ອຍໜຶ່ງ ຄົນກໍຟັງ. ບໍ່ແມ່ນບໍ່ພີ່ນ້ອງ? ແມ່ນ. ເຫັນບໍ່ ຂ້າພະເຈົ້າເວົ້າແລ້ວ ລັດຖະບານການາດາຖາມຂ້າພະເຈົ້າ ເປັນຫຍັງເຈົ້າຈັ່ງເຊີນ ອັນນະ ແຟຣງ ສຸລິວົງສະຫວ່າງ ມາການາດານີ້ຮອດສອງຄັ້ງ? ຂ້າພະເຈົ້າຕອບລັດຖະບານການາດາວ່າ ມັນເລື່ອງສຳຄັນເລື່ອງການເມືອງ ມັນຕ້ອງມີ leadership ມັນຕ້ອງມີຜູ້ນຳ ມັນຕ້ອງມີການເຄື່ອນໄຫວ ມັນຕ້ອງມີການຮຽກຮ້ອງ. ໂອ້ ເປັນຈັ່ງຊີ້ບໍ? ເອົ້າ ຄັນຊັ້ນຂ້ອຍຊິຊ່ອຍເຈົ້າ. ເຈົ້າຢາກໄດ້ຫຍັງ? ເຈົ້າຢາກເຮັດແບບໃດ? ຂ້າພະເຈົ້າກໍແນະບອກໄປ. ແຕ່ວ່າເພິ່ນບໍ່ຕາມ. ການາດາເຂົາຊິຊ່ອຍຢູ່ແລ້ວ. ດຽວນີ້ກໍມາຢູ່ການາດານີ້ ເອົາເມຍຢູ່ນີ້ ແຕ່ວ່າບໍ່ໄດ້ເຮັດຫຍັງນີ້ນະ. ຜູ້ໃດຕິດຕໍ່ຫາກໍປະຕິເສດເບິດ. ຈົບໝົດຫົນທາງພີ່ນ້ອງ. ຈົບເຮພີ່ນ້ອງ. ອັນນີ້ເວົ້າຄວາມຈິງ. ຂ້າພະເຈົ້າກໍເລີຍບໍ່ຈັກແນວຊິເວົ້າ ບໍ່ຈັກແນວຊິວ່າ. ເບິດຄຳຊິເວົ້າພີ່ນ້ອງ. ມັນເບິດຄຳຊິເວົ້າ. ຄັນມັນແລ່ນໄປ ມັນແລ່ນໄປນຳຜູ້ທີ່ເຂົາບໍ່ໄດ້ມີຫຍັງ ໄປແລ່ນໄປນຳ ມັນຊິລົ້ມຊິເຊພໍແຮງແລ້ວ ຄວາມຄິດການເມືອງນະ. ບໍ່ແມ່ນເວົ້າເດີ ຍາຄຳຫຼວງ. ການເມືອງຂອງເຈົ້າໃນສະໄໝນັ້ນອາດຈະດີ ແຕ່ມາໃນສະໄໝນີ້ເຈົ້າບໍ່ທັນແລ້ວ ຍາຄຳຫຼວງ. ເຈົ້າກໍລາກເຈົ້າໄປຢູ່ນຳເຈົ້າ ແລ້ວກໍໄປຢູ່ໃນຫັ້ນແຫຼະ ວົງການຂອງເຈົ້າ. ສຸດທ້າຍແລ້ວເປັນຈັ່ງໃດລະ? ນາຍພົນສຸດໃຈ ເມຍລາວກໍເປັນແກ້ວ ເຈົ້າກໍຮູ້ຢູ່ແລ້ວ. ເຈົ້າຊິໃຫ້ນາຍພົນສຸດໃຈບໍ່ບົງການລາຊະວົງ? ນາຍພົນສຸດໃຈລາວເຄີຍເຮັດຫຍັງ ເຈົ້າກໍຮູ້ຈັກຕິຜ່ານມາ ອະດີດ. ແມ່ນຢູ່ ລາວເປັນຄົນເມືອງຫຼວງ ແຕ່ຄົນເມືອງຫຼວງເຂົາກໍບໍ່ໄດ້ຊື່ສັດນຳກັນເດ້ພີ່ນ້ອງ. ເວົ້າສ່ຳນີ້ກໍຄືຊິເຂົ້າໃຈເນາະ. ຂ້າພະເຈົ້າຢາກເວົ້າຫຼາຍກວ່ານີ້ ແຕ່ຢ້ານມັນເຕະແຮງກວ່ານີ້ ແຕ່ວ່າເວົ້າສ່ຳນີ້ກ່ອນ. ດັ່ງນັ້ນພີ່ນ້ອງ ການເມືອງໃໝ່ນີ້ນະ ເປັນຫຍັງເຈົ້າສຸລິວົງນີ້ບໍ່ອອກມາ? ຢ້ານຕາຍແທ້ບໍ່? ຂໍໂທດເດີ ເວົ້າຄຳບໍ່ສຸພາບ. ມີຊີວິດແຕ່ເຈົ້າຫວາ? ເຈົ້າເປັນລູກຜູ້ໃຫຍ່ໄມ້ສູງ ເຖິງຂັ້ນຫຼານພະເຈົ້າແຜ່ນດິນ. ເຈົ້າເປັນບຸກຄົນສຳຄັນ. ຊາດບ້ານເມືອງຊິປ່ຽນແປງ ຫຼືຊິເປັນແນວໃດ ກໍແມ່ນຢູ່ກັບເຈົ້ານັ້ນແຫຼະ ໃນຊະຕາກຳຂອງເຈົ້າ. ມັນແຕ່ມັນເຈົ້າໄປນັ່ງເຕັງໄວ້ ເຈົ້າບໍ່ໄດ້ມອບໃຫ້ໃຜ. ຊິມອບໃຫ້ນ້ອງຊາຍເຈົ້າກໍບໍ່ມອບ, ຊິເຮັດເອງເຈົ້າກໍບໍ່ເຮັດ. ກຸ່ມການເມືອງເຄື່ອນໄຫວ ຜູ້ເຖົ້າຜູ້ແກ່ ລຸ້ນໜຸ່ມລຸ້ນນ້ອຍ ເຂົາລໍຄອຍຢູ່ຕັ້ງນານແລ້ວ. ມື້ໃດ ຢູ່ແຜ່ນດິນລາວ ຂ້າພະເຈົ້າກໍຖາມ, ດຽວນີ້ຂ້າພະເຈົ້າກໍຍັງຖາມຄົນຢູ່ເມືອງລາວນະ, ຍັງຕ້ອງການໃຫ້ເພິ່ນກັບມາຢູ່, ໃຫ້ເພິ່ນມາແກ້ໄຂ ໃຫ້ມັນມີຄວາມສະຫງົບສຸກ ກໍມີຄວາມຖືກຕ້ອງປອງດອງກັນ. ມາສືບຕໍ່ແດ່ແມ້ ຄວາມຖືກຕ້ອງປອງດອງຫັ້ນນະ. ຕ່ກ່ອນຊິຖືກຕ້ອງປອງດອງ ເຈົ້າຕ້ອງເປັນ